ໃຫ້ໃຜເບິ່ງເນາະ ເພາະວ່າຢ້ານຍັກເດ້ພີ່ນ້ອງ. ຮູບຍັກເຄີຍເຫັນບໍ່? ອັນນີ້ກໍບໍ່ແມ່ນຮູບໃຜເນາະ ເປັນຮູບໜ້າຂ້ອຍເອງ ຮູບໜ້າຂ້ອຍເອງເດີນີ້ເດີ. ສັງເກດເຫັນບໍ່? ເປັນແນວໃດ? ໝວດເຈົ້າເບິ່ງ ເບິ່ງດ້ວຍຕາເປົ່າເດີ ເພາະວ່າມື້ນີ້ໄລຟ໌ສົດເລີຍ. ແຕກຕ່າງບໍ່? ຄວາມແຕກຕ່າງເປັນແນວໃດ? ເຫັນບໍ່? ຝ້າຊ່ວງແກ້ມນີ້ ໜາໆນີ້ເປັນແຜ່ນຫຼາຍໆນີ້ ເຫັນບໍ່ນີ້? ມັນລາມມາຮອດສົບເລີຍນີ້. ມັນອອກ ມັນຈະບໍ່ອອກແບບປຸບປັບເນາະ ຄີມປິງນີ້ເນາະ ຈະບໍ່ອອກແບບປຸບປັບ ຕ້ອງໃຊ້ເວລາ ໃຊ້ເວລາ ແຕ່ວ່າບໍ່ແສບ ບໍ່ອອກຮ້ອນ ບໍ່ແດງເດີພີ່ນ້ອງເດີ ບໍ່ແສບ ບໍ່ອອກຮ້ອນ ບໍ່ແດງ ຄ່ອຍອອກເດີ ຄ່ອຍອອກ ແລະໜ້າເຮົາມັນກໍຈະຊຸ່ມຈະໃສເນາະ ໜ້າຊຸ່ມໜ້າໃສ ໜ້າບໍ່ແຫ້ງບໍ່ຫ່ຽວເນາະ. ຮັກແຮງແພງຫຼາຍ ຄີມປິງເດີ ສີຜິວນີ້ກໍຕ່າງເນາະ ແຕ່ກີ້ຜິວຂ້ອຍມັນຈະແຫ້ງ ຜິວຈະແຫ້ງຈະຫ່ຽວ ແລະໜ້າກໍບໍ່ໃສເນາະ ໜ້າບໍ່ໃສ ໜ້າແຫ້ງ ເປັນແຜນທີ່ເລີຍໃນແກ້ມ ເຫັນບໍ່? ແຜນທີ່ປະເທດຫຍັງກໍບໍ່ຮູ້ຈັກ ເຕັມເບິດເລີຍໃນແກ້ມນະ ເຕັມເບິດເລີຍ ແຕ່ຊ່ວງນີ້ມາເຕັມເບິດເລີຍ. ແຖວຄິ້ວນີ້ກຳລັງເລີ່ມເປັນຄິ້ວຍັກແລ້ວ ແຖວນີ້ກໍໄດ້ ແຕ່ວ່າໄຄແນ່ ແຕ່ປົວທັນເນາະ ເປັນແລ້ວປົວທັນ ເພື່ອຊິປົວທັນກໍປະຕົວເອງມາຈົນ 10 ປີ ເປັນຝ້າມາ 10 ປີ ຄົ້ນຫາມາທຸກໂຕ ໃຜເວົ້າຫຍັງດີໃຊ້ເບິດ ບໍ່ໃຫ້ໃຜຕົວະ ຄີມຫຍັງຂ້ອຍກໍໃຊ້ເນາະ ແພງກວ່າຄີມປິງນີ້ຂ້ອຍກໍຊື້ມາໃຊ້ ແຕ່ວ່າມັນບໍ່ເຊົາເນາະ ຈາກການເປັນຝ້າ. ໃຊ້ຄີມໂຕອື່ນ ຝ້າເຊົາບໍ່? ຝ້ານີ້ຈາງ ແຕ່ວ່າໜ້າແດງ ໜ້າແດງ ໜ້າບາງ ໜ້າມັນຈະບາງ ແລະໜ້າກໍແດງ ໜ້າແຫ້ງເນາະ ໜ້າແຫ້ງ ໜ້າຫ່ຽວເນາະ ໜ້າບໍ່ໄດ້ຊຸ່ມແນວນີ້ເນາະ ໃຊ້ຄີມໂຕອື່ນເນາະ. ນະ ໄປປິ່ນອອກ ມັນຢູ່ໃນໂທລະສັບ ເອົາມາໃຫ້ເບິ່ງວ່າມັນຄວາມແຕກຕ່າງ ເຫັນບໍ່? ຄວາມແຕກຕ່າງເນາະພີ່ນ້ອງເນາະ. ໃຜທີ່ວ່າເປັນຝ້າກໍໄປຊອກຊື້ມາໃຊ້ເລີຍເດີ ໃຜເປັນຝ້າເນາະ ເປັນຝ້າເປັນສິວ ຊອກຊື້ມາໃຊ້ ເປັນສິວດີໄວເດີພີ່ນ້ອງເດີ. ຄີມປິງ ຄີມປິງໂຕນີ້ເປັນສິວດີໄວ ເປັນຝ້າຕ້ອງໃຊ້ເວລາແດ່ສຳລັບຂ້ອຍເນາະ. ແຕ່ວ່າຜິວຜູ້ອື່ນຂ້ອຍບໍ່ຮູ້ຈັກ ເພາະວ່າສຸຂະພາບຜິວຂອງຄົນມັນບໍ່ຄືກັນເນາະ. ຜູ້ລາງຄົນກໍເປັນແບບວ່າແພ້ເຄື່ອງສຳອາງບໍ່ ແບບນີ້ນະ ຫຼືວ່າຫາກໍເປັນຝ້າແບບນີ້ນະ ເປັນຝ້າເປັນກະແບບນີ້ນະ ໂຕນັ້ນມັນຈະເຫັນຜົນໄວ. ຂອບໃຈ ຂອບໃຈ ຄາຍ້ອງ. ໂຕນີ້ໃຊ້ໂຕນີ້ດີເນາະ ກໍເລີຍຢາກບອກຕໍ່ວ່າໃຊ້ດີເນາະ ຄີມປິງໂຕນີ້. ໃນຊຸດໜຶ່ງຂອງເພິ່ນເນາະ ລາຄາ 690 ບາດ ຈະມີຢູ່ສະບູເນາະ ແລ້ວກໍມີກາງເວັນ ແລ້ວກໍມີກາງຄືນເນາະ. ກາງຄືນນີ້ລົ້ມແລ້ວ ເອົາໂຕໃໝ່ກ່ອນ ລົ້ມ. ມີສະບູກາງເວັນ ແລ້ວກໍກາງຄືນເນາະ ຈະໃຊ້ໄດ້ຢູ່ປະມານເດືອນໜຶ່ງເນາະພີ່ນ້ອງເນາະ ຊຸດໜຶ່ງ 690 ບາດ. ສະບາຍດີໜູນາ ຂໍຫົວໃຈລົວໆແດ່ໜູນາເອີຍ. ໃຊ້ໄດ້ຢູ່ເດືອນໜຶ່ງເນາະພີ່ນ້ອງເນາະ. ຜູ້ລາງຄົນວ່າເອົາໄປໃຊ້ແລ້ວບໍ່ຮອດເດືອນ ຂ້ອຍວ່າເຈົ້າໃຊ້ແນວໃດບໍ່ຮອດ. ເຄັດລັບການທີ່ວ່າເຮົາຈະໃຊ້ໄດ້ຮອດເດືອນ ໃຫ້ເຮັດແນວນີ້ເດີ. ເວລາເຮົາອາບນ້ຳເນາະ ເຮົາຮຸກສະບູແມ່ນຫຍັງແລ້ວນີ້ ຕອນແລງນີ້ ອາບນ້ຳແລ້ວແຫຼະ ບໍ່ຕ້ອງເຊັດໜ້າເດີພີ່ນ້ອງ ໃຫ້ມັນມີນ້ຳໃນໜ້າ ໃຫ້ມີນ້ຳໃນໜ້າເຮົາ ແລ້ວກະຕ້ວຍກາງຄືນ ຕ້ວຍກາງຄືນທາເລີຍ ເອົາປະມານສ່ຳຫົວແມງວັນ ເອົາສ່ຳປະມານຫົວແມງວັນ ແລ້ວກະປ້າຍໄປຫ້າຈຸດ ໃສ່ເລີຍ ແລ້ວກະລູບໆໄປ ນ້ຳມັນຈະຊຶມ ມັນຈະຊຶມເຂົ້າໜ້າ ກະມັນຈະພາໃຫ້ຄີມໄປເນາະ ພາໃຫ້ໜ້າເຮົາມ່ອນ ມັນກະບໍ່ເປືອງຄີມເນາະພີ່ນ້ອງເນາະ. ຖ້າຜູ້ໃດທີ່ວ່າອາບນ້ຳແລ້ວລະເຊັດໜ້າ ແບບວ່າມັນເປັນການລຶ້ງເຄີຍນັ້ນນະ ເຊັດໜ້າ ເຊັດໜ້າແລ້ວໜ້າເຈົ້າມັນແຫ້ງແມ່ນບໍ່? ໜ້າແຫ້ງແລ້ວເວລາເຈົ້າມາທາຄີມນີ້ ມັນຈະເຮັດໃຫ້ໜ້າເຈົ້າຜືດ ແລ້ວຄືວ່າ ໂອ້ຍ ຄືບໍ່ທົ່ວໜ້າຈັກເທື່ອ ທາຄີມຄືບໍ່ທົ່ວ ແລ້ວກະໄປຕ້ວຍເອົາມາທາອີກ ນັ້ນແຫຼະ ມັນເຮັດໃຫ້ມັນເປືອງ. ຖ້າເຈົ້າເຮັດແບບສູດຂ້ອຍນີ້ ແບບບໍ່ເຊັດໜ້ານີ້ ໜຶ່ງມາໜ້າເຈົ້າຈະຊຸ່ມ ສອງມາບໍ່ເປືອງຄີມເນາະ ໃຊ້ໄດ້ຢູ່ເດືອນໜຶ່ງ.